ສະບາຍດີທຸກທ່ານ. ຈາກຄັ້ງທີ່ແລ້ວນີ້ ຂ້າພະເຈົ້າໄດ້ນຳສະເໜີກ່ຽວກັບເລື່ອງນ້ຳໃຕ້ດິນທີ່ມີບັນຫາກ່ຽວກັບເລື່ອງນ້ຳເຄັມ ທີ່ໄດ້ສະເໜີວ່າຈະຕ້ອງໄດ້ມີການຂຸດສະນ້ຳຢູ່ໃກ້ໆບໍ່ນ້ຳ. ໃນມື້ນີ້ຂ້າພະເຈົ້າໄດ້ເອົາຕົວຢ່າງ ຕົວຢ່າງໜຶ່ງ ນັ້ນກໍຄືບ້ານຂ້າພະເຈົ້າເອງ ຢູ່ທີ່ດ່ານຊ້າງ ເມືອງໄຊທານີເນາະ. ເຊິ່ງເຮືອນຂ້າພະເຈົ້ານີ້ໄດ້ຂຸດສະນ້ຳເນາະ ແລະ ຢູ່ຈຸດນີ້ແມ່ນມີບັນຫາເລື່ອງນ້ຳເຄັມແດ່ໜ້ອຍໜຶ່ງ ແຕ່ກໍບໍ່ເຖິງຂັ້ນຮຸນແຮງ. ແຕ່ເຖິງຢ່າງໃດກໍຕາມ ຂ້າພະເຈົ້າແມ່ນໄດ້ຂຸດສະນ້ຳທີ່ຢູ່ໃກ້ບໍ່ນ້ຳບາດານເນາະ ເຊິ່ງບໍ່ນ້ຳບາດານຂອງຂ້າພະເຈົ້າຢູ່ຝັ່ງນີ້ເນາະ ອັນສີຂາວໆຢູ່ບົນຝັ່ງນີ້ເນາະ ຕາມມືຂ້າພະເຈົ້າຢູ່ນີ້. ດຽວຈັກໜ້ອຍຂ້າພະເຈົ້າຈະພາໄປເບິ່ງ. ແຕ່ນີ້ແມ່ນສະນ້ຳທີ່ທາງຂ້າພະເຈົ້າໄດ້ຂຸດ ແມ່ນຂຸດຢູ່ປະມານຢູ່ 2 ແມັດ ເລິກໄປ 2 ແມັດເນາະ. ແລ້ວກໍລະຫວ່າງສະນ້ຳກັບບໍ່ນ້ຳບາດານຂອງຂ້າພະເຈົ້າຫັ້ນ ຫ່າງກັນຢູ່ປະມານຢູ່ 3 ແມັດ. ແລະ ໃນດຽວກັນ ຂ້າພະເຈົ້າໄດ້ປູກຕົ້ນໃບເຕີຍ ເຊິ່ງຕົ້ນໃບເຕີຍເປັນຕົ້ນໜຶ່ງທີ່ວ່າສາມາດດູດຊັບນ້ຳໄດ້ດີ. ສະນັ້ນ ອັນນີ້ເປັນເຄສຕົວຢ່າງໜຶ່ງເນາະ. ສະນັ້ນ ເຮົາເຂົ້າມາເບິ່ງໃກ້ໆເບິ່ງວ່າມັນເປັນຈັ່ງໃດເນາະ ກ່ຽວກັບເລື່ອງການເອົາຂຸດສະນ້ຳເພື່ອກົດນ້ຳເຄັມລົງໄປເນາະ. ເຊິ່ງສະນ້ຳຂອງຂ້າພະເຈົ້າກໍຄືສະນ້ຳທົ່ວໄປນີ້ ເປັນສະນ້ຳທີ່ເກັບມາ ແລ້ວນອກຈາກເກັບມາຈາກເກັບນ້ຳຝົນແລ້ວ ຍັງໄດ້ເກັບນ້ຳມາຈາກຊົນລະປະທານນຳແດ່ ແລະ ໃນສະນ້ຳນີ້ກໍແມ່ນມີໄດ້ລ້ຽງປາ. ແຕ່ວ່າຊ່ວງນີ້ແມ່ນ ມື້ນີ້ທີ່ຂ້າພະເຈົ້າຖ່າຍທຳແມ່ນຖືກວັນທີ 23 ເດືອນພະຈິກ 2019 ກໍເຫັນວ່ານ້ຳຄ່ອນຂ້າງຈະບົກລົງ. ປີນີ້ຖືວ່ານ້ຳບົກລົງແຫ້ງຫຼາຍເນາະປີນີ້. ແຕ່ວ່ານ້ຳສ້າງ ແລະ ນ້ຳສ້າງນ້ຳບາດານທີ່ວ່າຂ້າພະເຈົ້າຂຸດຢູ່ໃກ້ໆນີ້ ຖືວ່າຍັງມີນ້ຳຢູ່ ແລະ ນ້ຳໃນບໍ່ນ້ຳນີ້ກໍຍັງຖືວ່າມີນ້ຳຢູ່. ໃນບໍ່ນ້ຳນີ້ກໍເລິກປະມານຢູ່ປະມານ 2 ຫຼື 3 ແມັດເນາະ ແຕ່ຢູ່ກາງໆຫັ້ນຈະຢູ່ປະມານ 3 ແມັດ. ຕົວນີ້ເປັນບໍ່ນ້ຳສ້າງເກົ່າ ແລະ ໄດ້ຂຸດຂະຫຍາຍອອກມາຕື່ມ ເຊິ່ງຄວາມກວ້າງຢູ່ປະມານ 4 ແມັດເນາະ ບໍ່ນີ້ ແລ້ວກໍຍາວຢູ່ປະມານ 6 ແມັດຂອງຂ້າພະເຈົ້າເນາະ. ແລ້ວເຂົ້າມາໃກ້ໆນີ້ ຂ້າພະເຈົ້າຊິພາມາເບິ່ງກ່ຽວກັບເລື່ອງນ້ຳສ້າງຂອງຂ້າພະເຈົ້າທີ່ວ່າຂຸດໃກ້ໆກັນເນາະ ມາເບິ່ງຢູ່ໃກ້ໆກັນນີ້ເນາະ. ອັນນີ້ບໍ່ນ້ຳສ້າງທີ່ຂ້າພະເຈົ້າໄດ້ຂຸດເນາະ ອັນນະ ບໍ່ນ້ຳສ້າງຕົວນີ້ ຕົວນີ້ໄດ້ປິດຝາ ປິດຜະນຶກຢ່າງດີ. ນ້ຳສ້າງຢູ່ໃນນີ້ເນາະ ແລ້ວຂ້າພະເຈົ້າແມ່ນໄດ້ໃຊ້ນ້ຳສ້າງນີ້ແມ່ນຫົດຜັກ ແລ້ວກໍລ້ຽງສັດເນາະ ຕົວນີ້. ແລ້ວໃກ້ໆບໍ່ນ້ຳສ້າງຂ້າພະເຈົ້ານີ້ກໍຄືສວນນ້ອຍໆ ສວນໜຶ່ງກໍຄືສວນໃບເຕີຍ ໃບເຕີຍນີ້ຄ່ອນຂ້າງຈະງາມ ຕົວນີ້ ແລ້ວກໍເອົານ້ຳສ້າງນີ້ແຫຼະຂຶ້ນມາຫົດເນາະ. ອັນນີ້ແມ່ນນ້ຳສ້າງທີ່ວ່າເອົາຂຶ້ນມາເພື່ອວ່າເອົາໄວ້ໃຊ້ລ້ຽງສັດ ແລ້ວກໍຫົດນ້ຳຕົ້ນໄມ້ເນາະ. ອັນນີ້ນ້ຳສ້າງນີ້ ແຕ່ວ່າອັນທີ່ມັນເປັນສີສະໜິມ ເປັນຂີ້ໝ້ຽງນີ້ ບໍ່ແມ່ນຂີ້ໝ້ຽງມາຈາກນ້ຳເນາະ ແຕ່ຂີ້ໝ້ຽງມາຈາກຟຸ້ຍ ຟຸ້ຍເປັນດັ້ງເດີມ. ອັນນີ້ເປັນຟຸ້ຍປະມານຂະໜາດ 200 ລິດເນາະ ຕອນນີ້ເຮົາເກັບແມ່ນໄວ້ ແຕ່ເປັນຟຸ້ຍເກົ່າອັນນີ້ນະ ແຕ່ວ່ານ້ຳນີ້ຖືວ່າຄ່ອນຂ້າງໃສເນາະ. ເຈົ້າ ສຳລັບມື້ນີ້ນີ້ແມ່ນ ຂ້າພະເຈົ້າກໍຂໍສະເໜີແຕ່ເທົ່ານີ້ເນາະ ເອົາໄວ້ໂອກາດໜ້າເຮົາຄ່ອຍມາພົບກັນອີກກ່ຽວກັບເລື່ອງບັນຫາເລື່ອງນ້ຳເນາະ. ເຈົ້າ ສະບາຍດີ.